ກອງປະຊຸມສະຫຼຸບວຽກງານຂະແໜງສາທາລະນະສຸກປະຈຳປີ 2024 ແລະ ວາງທິດທາງແຜນການໃນປີ 2025. ກອງປະຊຸມສະຫຼຸບວຽກງານຂະແໜງການສາທາລະນະສຸກປະຈຳປີ 2024 ແລະ ວາງທິດທາງແຜນການປີ 2025 ພາຍໃຕ້ຄຳຂວັນ ຕັ້ງໜ້າພັດທະນາການບໍລິການຮັກສາສຸຂະພາບຕາໃຫ້ມີຄຸນນະພາບ, ສະເໝີພາບ ແລະ ທົ່ວເຖິງ ໄດ້ຈັດຂຶ້ນໃນວັນທີ 16 ພຶດສະພາ 2025 ໂດຍການເປັນປະທານຂອງທ່ານ ດຣ. ໄພວັນ ແກ້ວປະເສີດ ຮອງລັດຖະມົນຕີກະຊວງສາທາລະນະສຸກ, ມີບັນດາຫົວໜ້າຫ້ອງການ, ພະນັກງານ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມຄັ້ງນີ້ມີຄວາມໝາຍຄວາມສຳຄັນທີ່ສຸດໃນວຽກງານຮັກສາສຸຂະພາບຕາຂອງໂຄງການກັນຕາບອດຂອງສູນປິ່ນປົວ ແລະ ຮັກສາສຸຂະພາບຕາ ກໍຄື ສະມາຄົມແພດຕາລາວ ທີ່ຈະໄດ້ຮ່ວມກັນຊອກຫາວິທີທາງແກ້ໄຂໃຫ້ປະສົບຜົນສຳເລັດ ແລະ ເປັນການວາງແຜນເພື່ອການພັດທະນາ ແນໃສ່ວຽກງານຮັກສາສຸຂະພາບຕາ ທີ່ເລັງໃສ່ຈຸດສຸມສຳຄັນທີ່ເປັນບຸລິມະສິດ ທີ່ທາງສູນປິ່ນປົວ ແລະ ຮັກສາສຸຂະພາບຕາ ກໍຄື ກະຊວງສາທາລະນະສຸກ ໄດ້ສຳເລັດໃນການຈັດຕັ້ງປະຕິບັດກາງສະໄໝຂອງແຜນຍຸດທະສາດຮັກສາສຸຂະພາບຕາແຫ່ງຊາດ 5 ປີ, ໂດຍເລັງໃສ່ແປດເປົ້າໝາຍຂອງແຜນຍຸດທະສາດທີ່ວາງໄວ້ ແລະ ຈຸດສຸມແມ່ນເພື່ອຫຼຸດຜ່ອນພາວະຕາບອດ ຈາກພະຍາດຕາທີ່ເປັນສາເຫດເຮັດຕາບອດ ເຊັ່ນ ພະຍາດແກ່ນຕາຂຸ້ນ, ຕາກະດັນ, ບາດແຜແກ້ວຕາ, ອຸບັດຕິເຫດທາງຕາ ແລະ ພະຍາດເບົາຫວານຂຶ້ນຕາ, ພະຍາດຕາເດັກ, ສາຍຕາຜິດປົກກະຕິ ແລະ ສາຍຕາບົກຜ່ອງ ທີ່ຕິດພັນກັບການບໍລິການສຸຂະພາບ ເພື່ອບັນລຸການປະຕິບັດ 5 ດີ 1 ພໍໃຈ ໃຫ້ຍົກສູງການບໍລິການສຸຂະພາບພາຍໃນໂຮງໝໍ ເພື່ອຫຼຸດຜ່ອນຫາງສຽງຈາກສັງຄົມຫຼຸດໜ້ອຍຖອຍລົງ. ພ້ອມດຽວກັນນັ້ນ, ໃນກອງປະຊຸມ, ບັນດາຜູ້ເຂົ້າຮ່ວມຍັງໄດ້ພ້ອມກັນຕີລາຄາຜົນໄດ້ຮັບໃນການຈັດຕັ້ງປະຕິບັດບັນດາວຽກງານຂອງຂະແໜງສາທາລະນະສຸກໃນປີ 2024 ຜ່ານມາ ແລະ ພ້ອມກັນປຶກສາຫາລື, ຖອດຖອນບົດຮຽນ ແລະ ເອກະພາບຕໍ່ກັບແນວທາງ ວຽກງານຈຸດສຸມ ແລະ ວິທີການແກ້ໄຂໃນການຈັດຕັ້ງປະຕິບັດໃນຕໍ່ໜ້າໃຫ້ດີຂຶ້ນກວ່າເກົ່າ. ໂອກາດນີ້, ທ່ານ ດຣ. ໄພວັນ ແກ້ວປະເສີດ ຍັງໄດ້ຮຽກຮ້ອງມາຍັງບັນດາການນຳຂອງບັນດາກົມກອງອ້ອມຂ້າງກະຊວງສາທາລະນະສຸກ, ບັນດາແຂວງ, ນະຄອນຫຼວງວຽງຈັນ ໃຫ້ເອົາໃຈໃສ່ຕິດຕາມເນື້ອໃນການລາຍງານໃນກອງປະຊຸມ ເພື່ອພ້ອມກັນປຶກສາຫາລື, ສົນທະນາແລກປ່ຽນບົດຮຽນ, ຄຳຄິດຄຳເຫັນຢ່າງກົງໄປກົງມາ ແລະ ສ້າງສັນ ເພື່ອເປັນເອກະພາບໃນການກຳນົດວິທີການແກ້ໄຂ ແລະ ທິດທາງແຜນການຈັດຕັ້ງປະຕິບັດວຽກງານຂະແໜງການສາທາລະນະສຸກໃນຕໍ່ໜ້າ ໃຫ້ສອດຄ່ອງເໝາະສົມກວ່າເກົ່າ ແລະ ເຮັດໃຫ້ກອງປະຊຸມບັນລຸຕາມຈຸດປະສົງຄາດໝາຍຂອງແຜນການທີ່ວາງໄວ້.